ຄົນລາວກໍເດືອດບໍ່ແພ້ຄົນກຳປູເຈຍ ຫຼັງຈາກທີ່ຢູເນສໂກຮັບຮອງເອົາສົງການໄທ ເປັນມໍລະດົກພູມປັນຍາທາງວັດທະນະທຳ ທີ່ຈັບຕ້ອງບໍ່ໄດ້ຢ່າງເປັນທາງການ. ສຳລັບວັນທີ 6 ເດືອນທັນວາ ປີ 2023 ກໍເປັນວັນທີ່ມີຂ່າວດີສຸດໆສຳລັບຄົນໄທທັງປະເທດ ກໍຄືຂ່າວທີ່ວ່າ ປະເພນີສົງການຂອງໄທ ໄດ້ຖືກອົງການຢູເນສໂກປະກາດໃຫ້ເປັນມໍລະດົກພູມປັນຍາທາງວັດທະນະທຳທີ່ຈັບຕ້ອງບໍ່ໄດ້ຂອງມະນຸດສະຍະຊາດເປັນທີ່ຮຽບຮ້ອຍ. ເຊິ່ງເປັນມໍລະດົກອີກຂະແໜງໜຶ່ງຂອງອົງການຢູເນສໂກ ທີ່ເອົາໄວ້ຂຶ້ນທະບຽນວັດທະນະທຳ ຫຼື ສິ່ງທີ່ຈັບຕ້ອງບໍ່ໄດ້ ໃຫ້ເປັນມໍລະດົກຂອງມະນຸດ. ງານນີ້ຄົນກຳປູເຈຍໝົດສິດເຄມສົງການໄທ, ລວມເຖິງໝົດຫວັງທີ່ຈະປ່ຽນຊື່ເທດສະການນ້ຳຂອງຕົນເອງ ເປັນສົງການແບບໄທ. ໂດຍໃນເມື່ອວັນທີ 6 ເດືອນທັນວາ ປີ 2023 ໃນທີ່ກອງປະຊຸມຄະນະກຳມະການລະຫວ່າງລັດຖະບານ ວ່າດ້ວຍການສະຫງວນຮັກສາມໍລະດົກວັດທະນະທຳທີ່ຈັບຕ້ອງບໍ່ໄດ້ ຄັ້ງທີ 18 ຢູ່ທີ່ປະເທດບອດສະວານາ ໄດ້ປະກາດຂຶ້ນທະບຽນສົງການໃນປະເທດໄທ ເປັນມໍລະດົກພູມປັນຍາທາງວັດທະນະທຳຂອງມະນຸດສະຍະຊາດເປັນທີ່ຮຽບຮ້ອຍ. ສືບເນື່ອງມາຈາກກະຊວງວັດທະນະທຳຂອງປະເທດໄທ ໄດ້ດຳເນີນການຍື່ນເອກະສານຂໍຂຶ້ນທະບຽນສົງການໃນປະເທດໄທຕໍ່ຢູເນສໂກຕັ້ງແຕ່ປີ 2020 ເຊິ່ງເປັນການສະເໜີຂໍຂຶ້ນທະບຽນໂດຍປະເທດດຽວ ກໍຄືປະເທດໄທ. ຈົນມາຮອດປີ 2023 ສົງການໃນປະເທດໄທກໍໄດ້ຖືກບັນຈຸໃຫ້ເປັນມໍລະດົກຂອງມວນມະນຸດ. ໂດຍປະເທດໄທມີມໍລະດົກພູມປັນຍາທາງວັດທະນະທຳທີ່ຈັບຕ້ອງບໍ່ໄດ້ ທີ່ໄດ້ຮັບການຂຶ້ນທະບຽນໂດຍຢູເນສໂກແລ້ວສີ່ລາຍການດັ່ງນີ້: ໜຶ່ງ ໂຂນໄທ, ສອງ ນວດໄທ, ສາມ ລຳໂນລາຂອງພາກໃຕ້ປະເທດໄທ ແລະ ສີ່ ສົງການໃນປະເທດໄທ. ຕໍ່ກັບຂ່າວນີ້ ຄົນໄທກໍດີໃຈ ແລະ ມີເຮກັນທັງປະເທດ, ແຕ່ວ່າຄົນທີ່ເຈັບປວດສຸດໆກໍຄືຄົນກຳປູເຈຍ, ເພາະວ່າກຳປູເຈຍມີແຜນວ່າຈະປ່ຽນຊື່ເທດສະການນ້ຳຂອງໂຕເອງ ທີ່ມີຊື່ວ່າ ໂຈນສະນຳທະເມີຍ ປ່ຽນມາເປັນໃສ່ຊື່ວ່າສົງການແບບໄທ. ເຊິ່ງຫຼັງຈາກທີ່ໄທຂຶ້ນທະບຽນສົງການເປັນມໍລະດົກຂອງມະນຸດສະຍະຊາດແລ້ວ, ແນ່ນອນວ່າກຳປູເຈຍບໍ່ສາມາດປ່ຽນຊື່ໄດ້ ແລະ ໝົດສິດເຄມ. ສ່ວນຄົນລາວເຮົາກໍບໍ່ຕ້ອງຕົກໃຈໄປ, ເພາະວ່າເທດສະການນ້ຳຂອງປະເທດລາວເຮົາ ແມ່ນມີຊື່ວ່າບຸນປີໃໝ່ລາວ. ດັ່ງນັ້ນຄົນລາວກໍບໍ່ຕ້ອງກັງວົນຫຍັງ ແລະ ສປປ ລາວ ຍັງສາມາດສະເໜີຂຶ້ນທະບຽນບຸນປີໃໝ່ລາວ ເປັນມໍລະດົກກັບຢູເນສໂກໄດ້ເໝືອນກັນ, ແຕ່ວ່າຢູເນສໂກຈະຮັບຮອງເອົາບໍ່ ອັນນີ້ກະອີກເລື່ອງໜຶ່ງ, ເພາະວ່າມັນມີຫຼາຍປັດໄຈ ແລະ ຕ້ອງຜ່ານກົດເກນຫຼາຍຢ່າງ ຢູເນສໂກຈຶ່ງຈະຮັບຮອງເອົາ. ແລະ ຕໍ່ກັບຂ່າວນີ້ເອງ, ຄົນລາວ ແລະ ຄົນໄທຈະມາສະແດງຄວາມຄິດເຫັນຄືແນວໃດ? ດຽວເຮົາໄປເບິ່ງ ແລະ ໄປຟັງນຳກັນ. ຄອມເມັນຂອງຄົນລາວທ່ານນີ້ໄດ້ຄອມເມັນວ່າ ໃຫ້ເຂົາເອົາໄປໂລດ, ລາວຍັງຄາເກງໃຈຄຳວ່າອ້າຍນ້ອງຢູ່, ເຂົາບໍ່ນັບໂຕເປັນອ້າຍນ້ອງຊ້ຳນາ, ອັນໃດເຂົາກະຊິເອົາຂອງໂຕ, ມໍລະດົກລາວບໍ່ມີຈັກຢ່າງ, ຂາຍຖິ້ມໝົດອັນໃດກະໄດ້, ເບື່ອແຮງ. ຄອມເມັນຂອງຄົນລາວທ່ານຕໍ່ໄປ, ຊົ່ວລາວຊິໂງຫົວຂຶ້ນມາເບິ່ງໂລກ, ຊັບສິນທາງວັດທະນະທຳໝົດຈ້ອຍ. ຄອມເມັນຂອງຄົນລາວທ່ານຕໍ່ໄປ, ເຮົາກະຂຶ້ນທະບຽນບຸນປີໃໝ່ລາວເອົາ, ຊື່ຄົນລະຢ່າງ, ປີໃໝ່ລາວ. ລະກະມີຄົນໄທມາຕອບກັບຄອມເມັນໂຕນັ້ນວ່າ ແມ່ນ, ພວກເຈົ້າກໍນຳຊື່ຂອງພວກເຈົ້າໄປຂຶ້ນທະບຽນ ໂປຣໂມດໃຫ້ເປັນທີ່ຮູ້ຈັກໄດ້, ພຽງນຳຫຼັກຖານໄປໃຫ້ພ້ອມວ່າໃຊ້ຊື່ນີ້ມາດົນ. ແລະຕໍ່ກັບຄອມເມັນຂອງຄົນໄທທ່ານນີ້ ກໍມີຄົນລາວມາຄອມເມັນຕອບກັບວ່າ ເອົາໄປໂລດ. ແລະຄົນໄທຜູ້ເກົ່າກໍໄດ້ມາຄອມເມັນຕອບກັບວ່າ ກະລຸນາຢ່າໃຊ້ຄຳວ່າເອົາໄປໂລດ, ມັນເປັນຄຳແຫຼກລັນ, ຟັງແລ້ວເໝືອນບໍ່ໃຊ້ສະໝອງ, ບໍ່ສົມກັບເສື້ອຜ້າທີ່ເຈົ້າໃສ່ເລີຍ. ເຊິ່ງໂປຣໄຟລ໌ຂອງຄົນລາວທີ່ວ່າໄປຄອມເມັນສວນກັບນັ້ນ ແມ່ນໃສ່ສູດຄັກແນ່, ເພາະແຕ່ລະປະເທດໃຊ້ຊື່ບໍ່ເໝືອນກັນ. ເຈົ້າໃຊ້ປະໂຫຍກນີ້ແປວ່າ ໄທແຍ່ງສົງການລາວມາ. ຖາມກັບ ລາວໃຊ້ຄຳວ່າອີ່ຫຍັງ? ເຈົ້າກໍສະເໜີຊື່ຂອງເຈົ້າໂປຣໂມດໄປ. ໄທເຮັດເພື່ອໂປຣໂມດສົງການ ບໍ່ໄດ້ໃຊ້ເວລາພຽງ 15 ປີເດີ, ແຕ່ມັນດົນກວ່ານັ້ນ ແລະລັດຖະບານທຸ່ມເງິນຕໍ່ຄັ້ງໃນແຕ່ລະປີຫຼາຍຮ້ອຍລ້ານໃຫ້ຕ່າງຊາດຮູ້ຈັກໄທ. ຢູເນສໂກກໍລະບຸ ຖ້າຈະຫຼິ້ນສົງການຈະມີທີ່ໄທເທົ່ານັ້ນ. ລາວພຽງໂປຣໂມດຊື່ຂອງລາວໄປ. ຄອມເມັນຕໍ່ໄປແມ່ນເປັນຂອງຄົນລາວໄດ້ກ່າວວ່າ ດີໃຈນຳເພິ່ນ, ມີຄົນເຮັດວຽກເພື່ອຊາດບ້ານເມືອງທີ່ແທ້ຈິງ. ຄອມເມັນຕໍ່ໄປ ແລ້ວວ່າປີໃໝ່ລາວ, ຄັນເຮົາຫົດນ້ຳເຮົາຖືກຈັບບໍ່ນໍ? ຄອມເມັນຕໍ່ໄປ ລາວເລສັນ ສະແດງວ່າເຮົາຈະເດີນບໍ່ທັນເຂົາເນາະ, ເປັນພຽງຜູ້ເຮັດຕາມແບບເຂົາແມ່ນບໍ່? ເພາະເຂົາຂຶ້ນທະບຽນກ່ອນແລ້ວ. ຄອມເມັນຕໍ່ໄປ ກະຢ່າລະແມ່, ໄທເຂົາໃສ່ຊື່ວ່າສົງການ, ລາວໃສ່ຊື່ວ່າບຸນປີໃໝ່ລາວ ໃນວົງເລັບບຸນຫົດນ້ຳ. ຄອມເມັນຕໍ່ໄປ ອ້າວ ໃນຂົງເຂດອາຊີ ລາວກະເປັນອີກປະເທດໜຶ່ງທີ່ມີບຸນປະເພນີ ບຸນຫົດນ້ຳປີໃໝ່ລາວຄືກັນ, ເຮົາຈະທັນເພິ່ນບໍ່ລະບາດນີ້? ຊ້າເນາະ. ແລ້ວກະມີຄົນໄທມາຕອບກັບວ່າ ລາວກໍໄປຈົດຂອງລາວເອງໄດ້, ລວບລວມເອກະສານແລ້ວໃຫ້ຢູເນສໂກພິຈາລະນາ, ຂະເໝນກໍຈົດໂຈນສະນຳທະເມີຍ, ພະມ້າກໍຈົດຕິງຢານ, ຈົດຂອງໃຜຂອງມັນໄປເລີຍຈະດີຫຼາຍ. ຄອມເມັນຕໍ່ໄປ ຊົມເຊີຍບ້ານເຂົາ ມີຜູ້ເຮັດວຽກແທນພໍ່ແມ່ປະຊາຊົນຢ່າງຈິງຈັງ, ມີຜູ້ຄົ້ນຄວ້ານຳສະເໜີ ຈົນອັນໃດກໍເດັ່ນດີດັງໄປທົ່ວໂລກ. ຄອມເມັນຕໍ່ໄປ ເຂົາເອົາໄປໝົດແລ້ວ ທັງວັດທະນະທຳ ທັງລາບ ທັງແກງຫຍັງກະຫຼາຍ. ຊິຍັງກະຍັງແຕ່ຕຳຫຼວງພະບາງຫັ້ນດະ ທີ່ຂຶ້ນຊື່. ຄອມເມັນຕໍ່ໄປ ຊົມເຊີຍສົງການແມ່ນຂອງໄທແທ້, ສ່ວນບຸນຫົດນ້ຳປີໃໝ່ລາວ ຄືຊິແມ່ນຂອງລາວ. ຄອມເມັນຕໍ່ໄປ ໄທເອົາໄປແລ້ວວັດທະນະທຳປີໃໝ່ລາວ, ລາວຄວນກຳນົດປີໃໝ່ລາວ ວັນຕ່າງໄທ ແລະ ຄວນກຳນົດການຫົດສົງການຕ່າງຈາກໄທ, ບໍ່ຊັ້ນໂລກຈະເຂົ້າໃຈວ່າລາວອັນດຽວກັບໄທ. ຄອມເມັນຕໍ່ໄປ ເຂົາມັນລ້ຳໜ້າເຮົາກ່ອນທຸກອັນ, ຈັກໜ້ອຍຊິມີຮອດຈີ່ໜັງໄທ ເປັນມໍລະດົກທາງອາຫານ. ຄອມເມັນຕໍ່ໄປ ຂໍຊົມເຊີຍລັດຖະບານເຂົາ, ບ້ານເຂົາມີການສົ່ງເສີມທາງດ້ານທຶນຮອນ ແລະ ສະຕິປັນຍາ, ປຸກປັ້ນປະເພນີໃຫ້ມັນໂດດເດັ່ນໂດ່ງດັງເປັນເອກະລັກສະເພາະຂອງປະເທດເຂົາ. ບ້ານເຮົາລະມີແຕ່ປະກາດນັ້ນປະກາດນີ້, ອອກເອກະສານນັ້ນເອກະສານນີ້, ແຕ່ຄວາມເປັນຈິງ ໜ່ວຍງານທີ່ກ່ຽວຂ້ອງແມ່ນບໍ່ມີຄວາມສາມາດຫຍັງເລີຍ. ອັນນັ້ນກໍເປັນຄວາມຄິດເຫັນຂອງຄົນລາວ ແລະ ຄົນໄທ ທີ່ວ່າແອດມິນນຳມາອ່ານສູ່ທຸກທ່ານຟັງ. ທຸກທ່ານຄິດເຫັນແນວໃດ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.